ສະບາຍດີ FC ທີ່ຮັກແພງເນາະ, ມື້ນີ້ບ່າວສາວຈຶກຊິມາຣີວິວການເດີນທາງໂດຍສາຍການບິນລາວແອລາຍເນາະ, ບິນຕົງຈາກວຽງຈັນມາທີ່ເມືອງຫຼວງຮາໂນ້ຍເນາະ, ເຊິ່ງເປັນເມືອງຫຼວງຂອງປະເທດຫວຽດນາມເນາະ. ອັນນີ້ຄືສະໜາມບິນໂນຍບາຍເນາະ, ເຊິ່ງເປັນສະໜາມບິນທີ່ໃຫຍ່ອີກແຫ່ງໜຶ່ງຂອງປະເທດຫວຽດນາມ. ບ່າວສາວຈຶກກໍມາເຊັກອິນເນາະ ແລ້ວກໍເດີນທາງໄປໃນເມືອງຮາໂນ້ຍເນາະ, ໃຊ້ເວລາເດີນທາງປະມານ 20 ນາທີພີ່ນ້ອງ. ໃນຂະນະທີ່ເດີນທາງເນາະ ບ່າວສາວຈຶກກໍຂໍອະນຸຍາດພີ່ໂຊເຟີວ່າເປີດເພງໃຫ້ຟັງແດ່, ເພິ່ນກໍເອົາໂທລະສັບມາ ບ່າວສາວຈຶກກໍເປີດ ໂອ້ ເພິ່ນກໍວ່າຄັກໆໆເນາະ. ຫຼັງຈາກນັ້ນ ໂອ້ ມື້ນີ້ກໍຮູ້ສຶກວ່າທີ່ວ່າເມືອງຮາໂນ້ຍນີ້ອາກາດກໍປອດໂປ່ງດີເນາະ, ຝົນກຳລັງຊິມາເນາະ, ບາງພື້ນທີ່ກໍຝົນຕົກ. ອັນນີ້ຄືສະພາບການສັນຈອນໃນເມືອງຫຼວງເນາະ, ເມືອງຮາໂນ້ຍໄດ້ສາຍາວ່າເປັນເມືອງທີ່ມີລົດຈັກຫຼາຍທີ່ສຸດໃນໂລກເນາະ. ອັນນີ້ຄືພາບບັນຍາກາດການຄ້າການຂາຍຂອງພໍ່ແມ່ປະຊາຊົນຊາວຫວຽດນາມເນາະ ທີ່ກຳລັງຂາຍເຄື່ອງຕາມທີ່ວ່າໂຕເອງມີເນາະ. ອັນນີ້ຄືບ່າວສາວຈຶກໄປເບິ່ງກາເຟລົດໄຟເນາະ, ເຊິ່ງເປັນຈຸດເຊັກອິນທີ່ສຳຄັນທີ່ສຸດອີກແຫ່ງໜຶ່ງຂອງເມືອງຮາໂນ້ຍເນາະ, ໄປເບິ່ງລົດໄຟແຫຼະພີ່ນ້ອງເນາະ. ຫຼັງຈາກນັ້ນບ່າວສາວຈຶກກໍມີໂອກາດໄປພໍ້ໝູ່ເກົ່າຂອງບ່າວສາວຈຶກ ອ້າຍບ່າວຫົວໂລ້ນກັບອ້າຍບ່າວໝວກຂຽວເນາະ, ເຊິ່ງເປັນເພື່ອນຮັກເພື່ອນແພງຂອງບ່າວສາວຈຶກ ຕອນບ່າວສາວຈຶກມາຄັ້ງແລກເມື່ອ 10 ກວ່າປີກ່ອນເນາະ. ຫຼັງຈາກນັ້ນບ່າວສາວຈຶກກໍໄດ້ເດີນທາງໄປພາກເໜືອຂອງປະເທດຫວຽດນາມເນາະ. ພາກເໜືອຂອງປະເທດຫວຽດນາມນີ້ເປັນສະຖານທີ່ທ່ອງທ່ຽວຊື່ດັງ ໂດຍສະເພາະຄືແຂວງລາວກາຍ ນັ້ນກໍຄືເມືອງຊາປາ ພີ່ນ້ອງເອີຍ. ພູເຂົາທີ່ທ່ານເຫັນເນາະ ຊື່ວ່າພູເຂົາປານສີຟັນເນາະ, ມີຄວາມສູງ 3,143 ແມັດຈາກໜ້ານ້ຳທະເລ, ເປັນຈຸດສູງສຸດທີ່ສຸດຂອງປະເທດຫວຽດນາມເນາະ ຫຼືວ່າຫຼັງຄາອິນໂດຈີນ. ອັນນີ້ກໍພາບບັນຍາກາດຕອນແລງພີ່ນ້ອງ, ອັນນີ້ຕອນແລງເດ້ ພາບບັນຍາກາດ ໂອ້ຍ ເມກໝອກກຳລັງເຄື່ອນຕົວພີ່ນ້ອງເອີຍເນາະ. ຢາກໃຫ້ພີ່ນ້ອງມາສຳຜັດເນາະກັບອາກາດ ໂອ້ຍ ພໍດີຢູ່. ອັນນີ້ຈະເປັນບັນຍາກາດຍາມຄ່ຳຄືນທີ່ເມືອງຊາປາເນາະ, ແສງໄຟສະຫວ່າງໄສວກາງຫຸບເຂົາ ຄືກັບສະຫວັນຊັ້ນຟ້າເລີຍພີ່ນ້ອງເນາະ. ອັນນີ້ກໍວິວພາຍໃນຕົວເມືອງ, ບ່າວສາວຈຶກກໍໄດ້ເດີນໄປໜ້ອຍໜຶ່ງເນາະ ເພື່ອເກັບຊົມພາບບັນຍາກາດມາຝາກພີ່ຝາກນ້ອງ. ອັນນີ້ຄືຕອນເຊົ້າ ບ່າວສາວຈຶກເປີດປະຕູຈາກຫ້ອງບ່າວສາວຈຶກເນາະ ເພື່ອມາໃຫ້ພີ່ນ້ອງໄດ້ສຳຜັດວິວຄວາມງາມໃນຕອນເຊົ້າເນາະ, ມອບໃຫ້ແດ່ FC ຂອງບ່າວສາວຈຶກເໝິດສູ່ຜູ້ສູ່ຄົນທີ່ກຳລັງຕິດຕາມເນາະ. ນີ້ຄືພູມິທັດຈາກຫ້ອງບ່າວສາວຈຶກ. ສຳລັບຄລິບນີ້ກໍຊິມີແຕ່ເທົ່ານີ້ເນາະ, ຝາກຄວາມຄິດຮອດຄິດເຖິງໃຫ້ FC ເໝິດສູ່ຄົນຢູ່ດີມີແຮງ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ບາຍບາຍ.